ສະບາຍດີ. ຄລິບນີ້ຂ້າພະເຈົ້າຢາກອອກມາເວົ້າກ່ຽວກັບການຊ້ອມລົບລະຫວ່າງລາວ, ຣັດເຊຍ, ຈີນ ທີ່ຈະຊ້ອມລົບໃນໄລຍະມໍ່ໆນີ້, ໃນປະມານເດືອນກັນຍາປີ 2025 ນີ້ ແລະ ມີສື່ໄທເນາະ, ຢູທູບເບີໄທຫຼາຍໆຊ່ອງທີ່ຂ້າພະເຈົ້າເຫັນ ອອກມາເວົ້າວ່າ ລາວມີການຮ່ວມມືກັບປະເທດຣັດເຊຍ, ຈີນ ເພື່ອຊ້ອມລົບ, ເພື່ອກຽມຊິໄປບຸກຍຶດຕີປະເທດກຳປູເຈຍ. ຂ້າພະເຈົ້າມາເຫັນແລ້ວກໍ ໂອ້ ບໍ່ມີຄວາມສະບາຍມົກສະບາຍໃຈປານໃດ. ເພາະວ່າມັນບໍ່ແມ່ນຄວາມຈິງ. ການຊ້ອມລົບລະຫວ່າງລາວກັບຣັດເຊຍນີ້ເນາະ ກໍເຄີຍຊ້ອມລົບມາຊຸປີເນາະ ຢູ່ປະເທດຣັດເຊຍ, ແຕ່ປີນີ້ຖືວ່າໄດ້ມາຝຶກແອບຊ້ອມລົບຢູ່ປະເທດລາວ ກໍເປັນເລື່ອງປົກກະຕິ, ບໍ່ມີແຜນວ່າຊິໄປບຸກຍຶດປະເທດໃດທັງໝົດເນາະ. ອັນນີ້ກໍຢາກໃຫ້ຝາກເຖິງພໍ່ແມ່ປະຊາຊົນລາວ ຫຼືວ່າປະເທດອ້ອມຂ້າງ ອັນຫຼົງເຊື່ອ, ບໍ່ໃຫ້ເຊື່ອຂ່າວທີ່ມັນບໍ່ມີມູນຄວາມຈິງ. ການຊ້ອມລົບກໍເພື່ອຝຶກແອບໃຫ້ທະຫານມີຄວາມຊຳນິຊຳນານ ແລະກໍແລກປ່ຽນບົດຮຽນນຳປະເທດທີ່ມີຄວາມເຂັ້ມແຂງທາງດ້ານການທະຫານ ເປັນຕົ້ນແມ່ນປະເທດຣັດເຊຍ, ຈີນ, ຫວຽດນາມ ຈັ່ງຊີ້ເນາະ. ແລະ ລະຫວ່າງຊາຍແດນລາວ-ກຳປູເຈຍຫັ້ນ ກໍຖືວ່າມີຄວາມສະຫງົບແລ້ວ ເພາະວ່າຜ່ານມາກໍເຄີຍບໍ່ເຂົ້າໃຈກັນເລັກໆນ້ອຍໆ ແຕ່ວ່າຜູ້ນຳທັງສອງປະເທດກໍໄດ້ໄປໄກ່ເກ່ຍ ປັບຄວາມເຂົ້າອົກເຂົ້າໃຈກັນ ຖືວ່າບໍ່ມີບັນຫາຫຍັງແລ້ວ. ຈັ່ງຊັ້ນປະເທດລາວເຮົາກໍຄືຈະບໍ່ມີບັນຫາຫຍັງກ່ຽວກັບປະເທດກຳປູເຈຍຫັ້ນ ຄືຕາມຂ່າວທີ່ປະເທດໄທເພິ່ນເວົ້າມາ ອາດຈະເປັນການນາບຂູ່ບໍ ຫຼືວ່າຍຸແຍ່ປັ່ນປ່ວນແນວໃດແນວໜຶ່ງເນາະ ເພື່ອນາບຂູ່ກຳປູເຈຍຫັ້ນແຫຼະ ຊິວ່າແລ້ວກະ ເພື່ອວ່າເຊີງນາບຂູ່ ຫຼືວ່າປັ່ນປ່ວນ ປັ່ນກະແສອີ່ຫຍັງຕ່າງໆນານາ. ອັນນີ້ບໍ່ຢາກໃຫ້ປະຊາຊົນລາວເຮົາຫຼົງເຊື່ອ, ຢາກໃຫ້ເບິ່ງຂ່າວໃຫ້ມີສະຕິລະວັງຕົວ, ໃຫ້ມີຄວາມພິຈາລະນາອີກຕື່ມ. ຈັ່ງຊັ້ນ ຄລິບນີ້ຂໍອອກມາເວົ້າສັ້ນໆຄືແນວນັ້ນເນາະ. ຖືວ່າຂໍຂອບອົກຂອບໃຈໃຜທີ່ເຂົ້າມາຮັບຊົມ ແລ້ວກະຂໍຄົນລະໄລ ຄົນລະແຊ ຝາກຕິດຕາມຊ່ອງຂອງຂ້າພະເຈົ້າເນາະ. ຊັ້ນຄລິບນີ້ຂໍເວົ້າສ່ຳນັ້ນເນາະ ຂໍຂອບໃຈ.